ນີ້ຊື້ວາງຜັກໄກ່ເດີ ໄປຂຽນໃສ່ ເຈັດລະ 20 ບໍ່ໄຫວ ຕາຍາວ ຕາດຳ. ເກັບພາບບັນໄວ້ກ່ອນ ພີ່ນ້ອງຄົບໜ້າຄົບຕາ. ໃສ່ລົດຫຼາຍ ຮັບແດ່ ມາຂັບ ເພິ່ນມາຂັບ ຢ້ານໂຕນະ ໃນງານເອົາມາ ກຽມງານ ກຽມງານ ມື້ນີ້ສົ່ງສະການເພິ່ນ. ພໍດີເນາະ ວ່າເປັນເລກບໍ່ບ້ານເຮົາ ຜູ້ບ່າວຂາຍນ້ຳ ມາສິ ຜູ້ບ່າວຂາຍນ້ຳ ຂາຍນ້ຳເລີຍ. ຂາຍນ້ຳ ຂາຍນ້ຳ ຊື້ນ້ຳເດີ. ເອົາຫຍັງອ້າຍ? ເວົ້າສາມເທື່ອແລ້ວບໍ່? ບໍ່ດູດອ້າຍ. ຕາດຽວຫວາ? ສາທຸ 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 ເວົ້າໄດ້ໄໝ? ເວົ້າຕາມຄຳພູດແມ່. ຂ້ານ້ອຍທັງສີ່ ໄດ້ນຳຂັນຫ້າ ອອກມາຫາທ່ານ ຂໍອະນຸຍາດເດີ ປະສົງ ກິນໃສ່ມືນະ ແລ້ວ ຈະໄດ້ໄປນຳເອົາຊາກສົບ ເກັບມາດີໆ ເອົາ ເຂົ້າໄປສູ່ຂອ ວາງໄວ້ດີໆ ແລະອາຈານ ຊົງອະນຸຍາດ ແລະບວດໃຫ້ພວກຂ້ານ້ອຍ ແລະພວກຂ້າເດີ ໄປກ່ອນແມ່. ຄັບ ສາມເທື່ອ. ຕັ້ງໃຈວ່າເດີ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ອະນິດຈາ ວະຕະ ສັງຂາຣາ ອຸປາທະວະຍະທຳມິໂນ ອຸປາຈິດຕະວາ ນິໂຣທັນຕິ ເຕສັງ ວຸປະສະໂມ ສຸໂຂ ອະນິດຈາ ວະຕະ ສັງຂາຣາ ອຸປາທະວະຍະທຳມິໂນ ອຸປາຈິດຕະວາ ນິໂຣທັນຕິ ເຕສັງ ວຸປະສະໂມ ສຸໂຂ ອະນິດຈາ ວະຕະ ສັງຂາຣາ ອຸປັດຖະວາຍະທຳມິໂນ ອຸປາຈິດຕະວາ ປະລິສຸດທາ ປະລິສາເມ ນະເທວານັງ ປະລິສາມິ ນະຖິເມ ເອຕະສັງສາໂຍ ສາທຸ ສາທຸ. ພວກຜູ້ຂ້າທັງຫຼາຍ ໃນນາມເປັນລູກເປັນຫຼານ ໄດ້ບວດເຫຼືອງຫົ່ມຂາວ ເພື່ອຂໍອຸທິດ ສາທຸ ອະນຸໂມທາມິ. ເອົາ ຈັບຕົ້ນເງິນກັບຜ້າໄກ່ຂຶ້ນ ເປັນຜ້າຂາວຖວາຍ ພໍ່ຈັບຜ້າໄກ່ກັບຕົ້ນເງິນຂຶ້ນເດີ. ອິຕິວະລານິ ອັບປະລຸດທັງ ປັດເຈທະນານິ ສັບປະລິວາລັງ ປະຕິຄັນຫາຕຸ ອັມຫາກັງ ທີຄະຕັງ ຫິຕາຍະ ສຸຂາ ແມ່ຄອບຄົວສີສະຫວັດ ພ້ອມດ້ວຍລູກຫຼານ ພຸດທະບາດກ່ອນ ເອົາທັງຕີນໄປກ່ອນ ທັງຕີນໄປກ່ອນ. ເອົາມາກັນຍ່າງໄປເນາະ. ອັນນີ້ລູກຫຼານຍາດພີ່ນ້ອງເນາະ ຄອບຄົວສີສະຫວັດເຮົາ ບ້ານຂອງທ້າວຮຽນເຮົາ ເປັນຜູ້ມາຜູ້ນີ້ຜູ້ເກົ່າ ວຽນສາມຮອບ ກອກສາມທີເດີ ເອົາວຽນເລີຍ ກວ້າງປາຍກໍຄືວ່າມັນຍາວ ກວ້າງປາຍເຂົ້າຈັກໜ່ອຍ ເອົາກວ້າງປາຍເຂົ້າຈັກໜ່ອຍ ມັນຍາວ ກວ້າງນຳ ວຽນສາມຮອບສາມທີ ມັນໃຫຍ່ແທ້ວ່າ ເອົາຜ້າໄກ່ໄປວາງໄວ້ ລຽງໄວ້ເພິ່ນກ່ອນ ເອົາໄປວາງໄວ້ໂຕະ ຈັດດອກໄມ້ໃໝ່ ເອົາຜ້າໄກ່ວາງໄວ້ເນາະ ເອົາມາໃກ້ ເພິ່ນມັນຍ່າງຍາກເນາະ ອັນນີ້. ບໍ່ໄດ້ຖ່າຍເນາະຕອນນີ້ເນາະ ຈັກຮອບວ່າ ສາມຮອບຫວາ? ຕຽມສາມຮອບເດີ ແຕ່ວ່າບັດນີ້ເຮົາກໍຕຽມນ້ຳເຂົ້າໄວ້ເນາະ ສຳລັບລ້າງໜ້າ ຫຼັງຈາກເຮົາປະເມີນ ເອົາເຫດຜົນຂຶ້ນໄປແລ້ວກໍ ເອົາເຫດປະຕິບັດປະກອບໄປ. ຍ່າງຍາກຈັກໜ່ອຍ ເພິ່ນເອົາຜ້າເຂົ້າມາໃກ້ໂພດເນາະ ບໍ່ຈົ່ງທາງຍ່າງໄວ້ ມັນບໍ່ທັນເກັບຟືນອອກຊະກ່ອນເວີຍ. ສຳລັບທາດທາງນີ້ເນາະ ຢາກໃຫ້ຍ້າຍໄປພຸ້ນເດີບາດນີ້ ເພາະວ່າອາຈານເຮັດໄວ້ເນາະ ຕອນນີ້ມັນໃກ້ໄຟໂພດ. ທາດທາງນີ້ ຫໍພະເມນເຮົານີ້ນະ ທາດລູກທາດຫຼານ ຍາດຕິພີ່ນ້ອງຜູ້ໃດກະຢ່າເນາະ ຢາກໃຫ້ຍ້າຍໄປໄວ້ທາງອາຈານກໍ່ໄວ້ໃຫ້ລຽບຮ້ອຍ ເອົາໄປວາງຫັ້ນ ໂອເຄ ໄວ້ລຽບຮ້ອຍເບິດແລ້ວ. ແຕ່ກ່ອນມັນບໍ່ມີໝ່ອງໄວ້ ບາດນີ້ເຮົາໄດ້ກໍ່ໄວ້ລຽບຮ້ອຍແລ້ວ ຢາກໃຫ້ຍາດຕິພີ່ນ້ອງພໍ່ແມ່ ມາບອກຂອງໃຜຂອງໃຜ ເຮົາຊິໄດ້ຍ້າຍ ຄູບາອາຈານຍ້າຍຊ່ອຍໄປໄວ້ທາງທີ່ກໍ່ໄວ້ເປັນແຖວໄວ້ ງາມກວ່ານີ້ອີກ. ເອົາລົງມາ ໄປຕົວະແລ້ວທາງແມ່ຂາວເນາະ. ເອົາ ອັນນີ້ຖືວ່າເອົາຕົວລູກຫຼານເນາະ ຜູ້ທີ່ບວດຈູງ ທັງຊາວຮຽນເຮົາ ສີສະຫວັດ ລ່ວງລັບດັບຂັນໄປໃນໄວອາຍຸປະມານ 40 ປາຍເນາະ. ເອົາແມ່ຂາວເຮົາຕຽມເດີ. ຖືວ່າພວກເຮົາລະທຳທັງຫຼາຍ ຊາວບ້ານບ້ານໄຊສະຫວ່າງ ບ້ານກະສິດເມັດເກຊຽງ ໄດ້ເສຍສະຫຼະເວລາມາຮ່ວມກັບທາງຄອບຄົວສີສະຫວັດເຮົາ ຄືແມ່ອອກລູກພໍ່ອອກກັນເຮົາ ໄດ້ສູນເສຍທີ່ເປັນນ້ອງຊາຍຫຼ້າໄປເນາະ. ເຮົາກໍໄດ້ມາເປັນການຮ່ວມກັນເນາະ ອັນນີ້ຄືມັນພີ່ນ້ອງບ້ານເຮົາ ບໍ່ຖິ້ມບໍ່ປະກັນ ຍັງກະເບິ່ງແຍງຊ່ວຍເຫຼືອຊຶ່ງກັນແລະກັນ ເພິ່ນວ່າ ເບິ່ງກັນແຍງກັນ ກະຍາມຊ່ວງເຮົາເສຍຊີວິດນີ້ແຫຼະ ຜູ້ໃດກໍມາເບິ່ງຊ່ວຍເຫຼືອກັນເນາະ. ຄະນະວ່າກໍຖືວ່າທາງຄອບຄົວສີສະຫວັດເຮົາກໍເຮັດເຕັມທີ່ເນາະ. ຍາດພີ່ນ້ອງ ພໍ່ແມ່ ປ້າລຸງ ນ້າບ່າວ ນ້າສາວ ຕ່າງກໍເປັນໝູ່ເປັນເພື່ອນໄປຕະຫຼອດເວລາມາຮອດໃນມື້ນີ້ ແລ້ວກໍຂອບໃຈທາງໜ້າເຈົ້າພາບເນາະ ທີ່ມາຢາມກັນ ຈະການໄປພົບຂອງໄປ ບໍ່ວ່າຈະເປັນອາຫານການກິນເຮົາ ຫຼືວ່າອື່ນເນາະ ບໍລິການ ໄປທົ່ວໄປເຖິງ ທາງເຈົ້າພາບເພິ່ນກໍຝາກຂໍ ເພື່ອຂໍໄພມາພີ່ມານ້ອງ ບໍ່ວ່າຈະເປັນຢູ່ຈັນທະວານ ຫຼືບ້ານອື່ນເນາະ ໄດ້ເສຍສະຫຼະເວລາມາໃນມື້ນີ້ ຖືວ່າພວກເຮົາທັງໝົດກໍພ້ອມຈິດພ້ອມໃຈກັນມາສົ່ງສະການ ທີ່ເປັນນ້ອງຊາຍຂອງຄືວ່າ ທ້າວຮຽງ ສີສະຫວັດ ໄດ້ເສຍຊີວິດຈາກພີ່ຈາກນ້ອງໄປ ໂດຍມື້ນີ້ກໍມາສູ່ພວກເຮົາເຫຼົ່າທ່ານທັງຫຼາຍໄດ້ຢູ່ເຫຼືອໄວ້ໃນຄວາມຊົງຈຳເນາະ ໃນໄວອາຍຸ 42 ບໍ 43 ປີເນາະ ຖືວ່າເພິ່ນໄດ້ຈາກໂລກນີ້ໄປເປັນເວລາໃດ ໃຫ້ພີ່ໃຫ້ນ້ອງໄດ້ຮອດຈອດເຖິງໃນທີ່ມາຢາມເນາະ. ຂະນະນີ້ຖືວ່າຍາດພີ່ນ້ອງເພິ່ນກະໄດ້ທຳການລ້າງໜ້າລ້າງສົບດ້ວຍນ້ຳປະຄາວເນາະ ໃກ້ຊິຈະໝົດສິ້ນແລ້ວ ກະຊິມອບໃຫ້ທາງເຮົາປະເພນີເຮົາຈັດຂຶ້ນກະໄດ້ ຫຼືວ່າຊິຈັດປະດັບປະດາດອກໄມ້ດອກຊໍ່ ຫຼືວ່າອື່ນໆເນາະ ທີ່ເຮົາແຈ້ງໃຫ້ໄປກະເອົາໄປໄດ້ເລີຍ ເພື່ອທຳການສືບບັງສຸກຸນ ແລະກະທອດຜ້າບັງສຸກຸນເປັນລຳດັບຕໍ່ໄປເນາະ. ໂດຍສະພາບ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາ ອະນິດຈາ ວັດຕະ ສັງຂາຣາ ອຸປາທະວາຍະ ທຳມິໂນ ອຸປາຈິດຕະວາ ນິລຸດສັນຕິ ເຕສັງ ວຸປະສະໂມ ສຸໂຂ ອະນິດຈາ ວັດຕະ ສັງຂາຣາ ອຸປາທະວາຍະ ທຳມິໂນ ອຸປາຈິດຕະວາ ນິລຸດສັນຕິ ເຕສັງ ວຸປະສະໂມ ສຸໂຂ ອະນິດຈາ ວັດຕະ ສັງ ເຈົ້າພາບຢາດນ້ຳເດີ ອາທາສິ ເມ ອາທາສິ ອະທິ ມິຕາ ສະ ຂາ ຈະ ເມ ເປຕານັງ ທັກຂິນັງ ທັດສະ ໂວ ເພ ກະຕະ ມະນຸດສານັງ ສຸໂຂ ວາຍະວັນຍະ ປະລິເທວະນານາຕັງ ເປຕານະມັດຖາຍະ ເອວັມປິ ສັນຕິຍາ ທາໂຍ ທັກຂິນາ ທິນນາ ສັງຄະເມສຸ ປະຕິດຖິຕາ ທີຄາຣັນຕາ ຫິຕາຍັນຈະ ທານາສຸ ອຸປະກະປະຕິ ສຸຍາຕິທຳໂມ ສະກະຕາ ອຸຣາຣາ ພາລັນຈະ ພິກຂຸນາມະນຸດປະທິນນັງ ຕຸມ ປຸນຍັງ ປະສຸຕັງ ອະນັນຕະສັນຕິ. ເພື່ອເຮົາຈະໄດ້ຮັບແຂກເນາະ ເອົາ ຂໍເຊີນຍາດຕິພີ່ນ້ອງຜູ້ໃກ້ຊິດເນາະ ໄປວາງດອກໄມ້ ເພື່ອເຮົາຈະໄດ້ໄປຢືນຮັບແຂກເນາະ. ສະນັ້ນ ຍາດຕິພີ່ນ້ອງຜູ້ໃກ້ຊິດສາກ່ອນ ເພື່ອເຮົາຈະໄດ້ໄປຮັບແຂກເນາະ. ຫຼັງຈາກຍາດຕິພີ່ນ້ອງໄດ້ຕິດຕາມໄປໂດຍແຂກຜູ້ມີກຽດເນາະ ທັງຢູ່ໃກ້ ແລະ ຢູ່ໄກ ເພື່ອວາງດອກໄມ້ທູບທຽນເປັນລຳດັບຕໍ່ໄປເດີ ຂໍເຊີນເນາະ. ສຳລັບກຳນົດການຕັ້ງກອງບຸນເນາະ ຖືວ່າມື້ອື່ນວັນສຸກເນາະ ເປັນມື້ຫ້າງຫາກະກຽມ ແລ້ວກະຕັ້ງກອງອັດຖະເປັນໜຶ່ງກອງເນາະ ເປັນມື້ວັນສຸກ ວັນເສົາ ຖືວ່າເປັນມື້ຕັກບາດຖວາຍສັງຄະທານແດ່ພະເຈົ້າພະສົງເກົ້າອົງເນາະ. ສຳລັບມື້ວັນເສົາເດີພີ່ນ້ອງເດີ ຂໍປະຊາສຳພັນເຖິງຍາດຕິພີ່ນ້ອງ ພໍ່ແມ່ລູກຫຼານຜູ້ຢູ່ໃກ້ ແລະ ຢູ່ໄກເນາະ ຮ່ວມທຳບຸນຖວາຍຕັກບາດສັງຄະທານນຳທາງເຈົ້າພາບຄອບຄົວສີສະຫວັດເຮົາເນາະ ກໍຄືແມ່ນມື້ວັນເສົາເນາະ ວັນເສົາ. ເພາະສະນັ້ນ ຂໍປະຊາສຳພັນເຖິງບັນດາຍາດຕິພີ່ນ້ອງ ພໍ່ແມ່ສະຫວັດເຮົາ ຂໍຂອບໃຈນຳພີ່ນຳນ້ອງ ບ້ານເມືອງ ແລ້ວກໍຈັດຕັ້ງທຸກພາກສ່ວນທີ່ເປັນຂອງຕາ ທີ່ເປັນເລື່ອງນຳເຈົ້າພາບ ເມື່ອທີ່ມັນດົນແລ້ວມັນຮົ່ວ ຮະ? ຫົວໃຈຂອງຍາດພີ່ນ້ອງ ທີ່ເປັນໄດ້ ໄປນັ່ງໂຕະຫຼິ້ນ ຫຼິ້ນຕໍ່ເດີ ຫຼິ້ນໄພ້ນະ ຊິບອນ ໄປນັ່ງຫຼິ້ນໄພ້ຕໍ່. ໂອ້ຍ ຄົນງາມເລີຍ ຄົນງາມເນາະ ເປັນລາຍງານ ຕິດດ້ວຍ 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 ຕິດດ້ວຍ. ເຈນານຳມາ ເຈນາ. ເອົາຍ່າງພີ່ລູກ ຍ່າງພີ່ ໄປລ້າງມື. ແມ່ນໆ ຖ່າຍເນາະ ຖ່າຍ ຖ່າຍ ເອີ້ນບັກເຕມາເດ້. ພໍໄດ້ເສຍເງິນໝູ່. ເອົາ ບໍ່ໄດ້ຈູນ ເກັບບໍ່ທັນເຫັນຊ້ຳ. ຄືວ່າຈັ່ງຊັ້ນຫວາ ບໍ່ໄດ້ເງິນ. ກ່ອນເພື່ອເຮົາຊິໄດ້ຮັບແຂກເນາະ ເອົາ ຂໍເຊີນຍາດພີ່ນ້ອງທຸກຄົນເນາະ ໄປວາງໄມ້ ເພື່ອເຮົາຊິໄດ້ໄປຢືນຮັບແຂກເນາະ ຍາດພີ່ນ້ອງທີ່ໃກ້ຊິດຄືກັນເນາະ ເພື່ອເຮົາຊິໄດ້ໄປຮັບແຂກເນາະ. ຫຼັງຈາກຍາດພີ່ນ້ອງທີ່ໄດ້ເປັນຜູ້ກຽດເນາະ ຜູ້ເກົ່າໄດ້ຢູ່ໃຈ ເພື່ອວ່າເຮົາເປັນເພື່ອນເດີນທາງຕໍ່ໄປເດີ ຂໍເຊີນເດີເນາະ. ສຳລັບກຳນົດການຕັ້ງກອງບຸນເນາະ ຫຼືວ່າມື້ອື່ນວັນພຸດເນາະ